ໂອເຄ ມາເທຣດ ເທຣດອີ່ຫຍັງບໍ່ແລ້ວນີ້ ເບຣນແຄັດອີ່ຫຍັງບໍ່ແລ້ວນີ້ ຈັກມັນແປວ່າຫຍັງ ກໍງົງຄືກັນ. ກໍເບິ່ງຊົງມັນຄ່ອນຂ້າງຈະໂອເຄຢູ່. ໄອ້ເບຣນແຄັດໂຕນີ້ມັນໄປຕາມທອງເດ້ປະເດັນ ແຕ່ວ່າມັນຮູ້ສຶກວ່າມັນຍັງອັນຕະລາຍຢູ່ຈຸດນີ້ເນາະ. ເບິ່ງຈາກ H4 ວັນ ແລ້ວກະເດນີ້ອັນຕະລາຍນະ ອັນຕະລາຍ. ກະມີໂອກາດຂຶ້ນຕໍ່ ຂຶ້ນຕໍ່ພຸ້ນແຫຼະ ເທິງນີ້ແຫຼະ ເດນະ ມີໂອກາດທະລຸເນາະ ທາມເຟຣມນ້ອຍ ໄອ້ H1 ນີ້. ແຕ່ເຮົາຊິລໍໃຫ້ມັນບວກໜ້ອຍໜຶ່ງ ເຮົາຊິປິດ ເພາະວ່າປົກກະຕິສະປີດມັນຈະຫ່າງ ອັນນີ້ມັນ ມື້ນີ້ກະຣາຟມັນແລ່ນເດ້ ສະປີດມັນກະເລີຍຖີ່ ແບບຄ່ອນຂ້າງຈະໂອເຄ ກະເລີຍເທຣດຊະ. ປົກກະຕິມັນຈະຫ່າງສະປີດພວກນີ້ນະ. ເບິ່ງຈາກການລົງລັອດໃຫ້ເບິ່ງ ບັກຫຼາຍໆ 0.05. ໂອ້ ຖ້າເປັນທອງຄຳນີ້ລ້າງພອດແຕ່ດົນແລ້ວ. ເບິ່ງຈາກເງິນໃນພອດ ເຫັນບໍ່ ເງິນໃນພອດມີແຕ່ເທົ່າໃດໜຶ່ງ ລວມໆນີ້ ເງິນນີ້ກໍປະມານ 20 ປາຍຫຼຽນ ລວມບວກອີຄວິຕີເດ້. ກະຮູ້ສຶກອາດຈະໃຫ້ມັນຫຍໍ້ມາໜ້ອຍໜຶ່ງນະ ໜ້າຈະມີໂອກາດຫຍໍ້ຢູ່ຕິບໍ່ ຫຼືວ່າມັນຈະຫຼຸດທະລຸໄປເລີຍ. ຖ້າເບິ່ງວ່າຈະເປັນຈັ່ງໃດ. ເທຣດນ້ຳມັນດີກວ່າບໍ່? ໂອ້ ນ້ຳມັນກໍຄ່ອນຂ້າງງາມ. ບາງທີມັນອາດຈະຂຶ້ນໄປເຄລຍນ້ຳມັນ. ເຮົາບວກໜ້ອຍດຽວ ເຮົາຊິປິດນະ ເຮົາຊິບໍ່ເອົາຫຼາຍ 5 ຫຼຽນຊື່ໆນະ ບໍ່ເອົາຫຼາຍເນາະ. ໄອດີນີ້ຄ່ອຍໆເທຣດ ບໍ່ລີບເນາະ ຊ່ວງແລກໆນີ້ບໍ່ລີບ ເພາະວ່າເງິນມັນໜ້ອຍເດ້ ເຮົາລີບແລ້ວມັນ ໂອກາດທີ່ຈະລ້າງພອດນີ້ມີຫຼາຍເນາະ ແຕ່ກໍຮັບຄວາມສ່ຽງໄດ້ເນາະ ເພາະວ່າເງິນມັນໜ້ອຍ. ໂອ້ ອັນຕະລາຍ. ທຸບມາຕອນໃດວະ? ໂອ້ ທຸບມາເມື່ອກີ້ ໜ້າຈະເປັນຂ່າວໂຕນີ້ ຊ່ວງຂ່າວດອນລາຂຶ້ນ. ສະກຸນເງິນນີ້ເປັນຕາສົນໃຈເນາະ ບາຍເນາະ ເພາະວ່າຈຸດນີ້ຍັງບໍ່ແມ່ນຈຸດທີ່ກັບໂຕເທື່ອ ເປັນຕາສົນໃຈ. ແທ່ງຕໍ່ໄປອາດຈະຂຶ້ນໄປທິງໄສ້ກ່ອນມັນຊິກັບໂຕ. ຖ້າເຊລນີ້ໂອເຄຢູ່ເນາະ ຕາມທີ່ວິເຄາະມື້ວານນີ້ເລີຍ ວ່າມັນຕ້ອງມາຂຶ້ນແຕະແຖວນີ້ TP ເຮົາກໍຕັ້ງແຖວນີ້ມື້ວານນີ້ ແຕ່ວ່າເຮົາອອກກ່ອນເນາະ. ບໍ່ແມ່ນຕັ້ງໃຈອອກດອກ ມັນລົງໄປກົດມັນ ມັນເປັນພອດໃຫຍ່ເຮົາ ເຮົາລົງໄປກົດມັນ ກົດແບບປິດທັງໝົດຫັ້ນນະ. ຕັ້ງໃຈຊິປິດແຕ່ທອງຊີ້ນະ ດັນໄປປິດທັງໝົດເສຍແລ້ວ ໂອ້ ສະກຸນເງິນໄປໝົດເລີຍ. ກະບວກຢູ່ ມື້ວານບວກໜ້ອຍໜຶ່ງ. ລໍຖ້າ ອັນນີ້ຊິຢູ່ຫຼືຊິລົບ ປະມານ 5 ຫຼຽນຕິດລົບນີ້ ເຮົາຊິປິດເນາະ ເຮົາຊິບໍ່ໃຫ້ມັນຕິດລົບຫຼາຍ ເພາະວ່າໂຕນີ້ມັນແລ່ນບໍ່ແຮງ ມັນບວກບໍ່ຫຼາຍ ແລ້ວກໍມັນລົບບໍ່ຫຼາຍ. ໂອເຄ ກໍເລີ່ມບວກແດ່ໜ້ອຍໜຶ່ງ ບໍ່ໄປບໍ່ມາເນາະ ອຸດສ່າລົງບັກຫຼາຍໆ ມັນບໍ່ໄປບໍ່ມາເສຍເລີຍ ສະພາບ. ມີໂອກາດນະ ມີໂອກາດແທ່ງຕໍ່ໄປ ມີໂອກາດ ມີໂອກາດລ້າງພອດ. ໂອເຄ ເຮົາຈະປ່ອຍມັນເນາະ ໄວ້ມື້ອື່ນເຮົາຈະມາເບິ່ງ ມື້ອື່ນມື້ວັນພະລືຫັດ ວັນສຸກ ມື້ອື່ນວັນສຸກ ຫວັງວ່າໜ້າຈະບວກໄດ້ ເພາະວ່າມື້ນີ້ໜ້າຈະໝົດວອລຸ່ມແລ້ວ. ນ້ຳມັນເດ້ ບວກແລ້ວເດ້ 100,000 ນີ້ ຮອດຢູ່ບໍ່ 100,000 ນີ້ ປະມານ 100,000 ເນາະ. ທຳເປັນເລ່ນໄປ ເກັບມື້ລະແສນ ປານນີ້ລວຍປານແລ້ວ. ບວກໄດ້ນີ້ ທຳເປັນເລ່ນໄປ ກໍອໍເດີ 1 ໂດລາຊະ ອໍເດີທີ່ກູລົງມັນກໍໜັກຄືກັນເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຫຼຽນ. ກໍໜ້າຈະບວກໄດ້ຢູ່ເນາະ ໜ້າຈະບວກໄດ້ຢູ່ ເນື່ອງຈາກບໍ່ວ່າຈະເປັນເດ ຫຼືວ່າ H4 ຫຼືວ່າ 1 ຊົ່ວໂມງມັນຕິດແນວຕ້ານເລັກໆເນາະ ນີ້ຕິດແນວຕ້ານເລັກໆ ແຕ່ກໍບໍ່ຮູ້ວ່າມັນຈະ ມື້ອື່ນ ຖ້າມັນຫຍໍ້ມື້ນີ້ ມື້ອື່ນໜ້າຈະທະລຸຂຶ້ນໄປໄດ້. ແຕ່ວ່າທອງຄຳເຮົາບໍ່ໄດ້ເທຣດເດ້ ທອງຄຳ ລອງທອງຄຳເບິ່ງບໍ ລອງຈັກໜຶ່ງອໍເດີລະ. ສາມອໍເດີກໍແລ້ວກັນ. ໂອເຄ ຫຼັງຈາກທີ່ເມື່ອຄືນນີ້ເຮົາເທຣດໄປດຸ້ມໆດອນໆນະ ເມື່ອຄືນນີ້ຂາດທຶນ 7 ຫຼຽນເລີຍ ເທຣດບິດຄອຍບໍ່ແມ່ນຫຍັງ. ແຕ່ວ່າມື້ນີ້ມາ ເຫັນບໍ່ ບິດຄອຍເມື່ອຄືນນີ້ ໂອ້ EUR ກໍສະຕັອບລອສ ບິດຄອຍກໍສະຕັອບ ເອີຍ ບໍ່ແມ່ນ ທອງຄຳກໍສະຕັອບລອສ ສາມອໍເດີ ກະນ້ຳມັນກໍ TP ສອງອໍເດີເນາະ ເອີຍ ບໍ່ແມ່ນ ເບຣນແຄດກັບນ້ຳມັນແຄດ ນີ້ TP ສອງອັນ ເຮົາກໍໄດ້ທຶນເຮົາຄືນຢູ່ ເຮົາຊິປິດແລ້ວເດ້ຈັງຫວະນີ້. ເຮົາຍັງມອງວ່າມັນຊິລົງໄດ້ ໂອ້ 18 ຫຼຽນລະເມື່ອກີ້ນີ້ ວາບຂຶ້ນຫຼາຍແທ້ ໄອ້ຫ່າ. ເຮົາມາເບິ່ງທາມເຟຣມໃຫຍ່ວ່າມັນຊິລົງຕໍ່ໄດ້ບໍ່. ໂອ້ໂຫ ທາມເຟຣມໃຫຍ່ ມີແນວໂນ້ມເນາະ ມີແນວໂນ້ມວ່າຊິລົງຕໍ່ໄດ້ຢູ່. ແຕ່ເຮົາຊິປິດແລ້ວເນາະ ເຮົາຊິປິດລະ. ເບິ່ງນີ້ກ່ອນ. ມີແນວໂນ້ມເນາະ ມີແນວໂນ້ມວ່າຊິລົງ ໜ້າຈະລົງຕໍ່ໄດ້ຢູ່ ແຕ່ເຮົາຊິປິດແລ້ວເນາະ ປິດ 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 ບູມ ກຳໄລຢູ່ ກຳໄລຢູ່. ເຮົາເຕີມຢູ່ປະມານເທົ່າໃດ ເບິ່ງກ່ອນ 13.4 ເຮົາເຕີມຢູ່ 13 ຫຼຽນ ມາຄິດໄລ່ເບິ່ງ 13 ໂອເຄ ເຮົາກຳໄລ 15 ຫຼຽນເນາະ ຖືວ່າໂອເຄຢູ່ເນາະ ປະມານນີ້.